ເນາະ. ກິນເຂົ້າກິນນ້ຳແລ້ວ ກິນມາແລ້ວ ກິນມາແລ້ວ. ໂຕແນວໄວ້ຢູ່ເຮືອນເຮົາ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ເປີດພາບມາກະຊິຢູ່ເຮືອນຊານລານແປ້ນເນາະ ຂອງນ້ອງສາວບ່າວບຸນຄົງເພິ່ນພີ່ນ້ອງ. ເຊິ່ງເມື່ອຄືນນີ້ໄດ້ເກີດໄຟໄໝ້ພີ່ນ້ອງເອີຍເນາະ. ໄຟໄໝ້ເຮືອນເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເຊິ່ງມູນລະຄ່າເສຍຫາຍກໍຄ່ອນຂ້າງຊິເຕີບໜຶ່ງພີ່ນ້ອງເອີຍເນາະ. ຫຼາຍພໍສົມຄວນຢູ່ພີ່ນ້ອງເອີຍເນາະ. ພີ່ນ້ອງ ດຽວເຮົາພາເຂົ້າໄປເບິ່ງເນາະ ບັນຍາກາດຢູ່ພາຍໃນນຳກັນພີ່ນ້ອງ. ໄດ້ເຫັນແຕ່ຢູ່ໃນຄລິບທາງທີມງານເນາະພີ່ນ້ອງ ເພິ່ນໄດ້ມາຊ່ວຍກັນເມື່ອຄືນນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທີມງານເຮົາຊື້ໃຫ້ກັນ ໄມ້ທາງ ໂອ້ ພີ່ນ້ອງເອີຍເນາະ ອັນນີ້ຄືເກືອນີ້ເນາະ. ໂອ້ ເກືອນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ພີ່ນ້ອງ ເຈັດແພັກ. ເພິ່ນອອກໄປເຂົ້າຫ້ອງນ້ຳພໍດີພີ່ນ້ອງ. ໂອ້ ສຽງດັງແຕກຕຶ້ມຂຶ້ນກະເອົາຫຍັງນຳກະບໍ່ທັນເລີຍ. ອໍ ສະບາຍດີ ບ່າວໄລ. ສະບາຍດີ ໂດຍ. ບໍ່ ກະມີຫຼາຍໆຄອມເມັນ ເພິ່ນກະຄອມເມັນມາວ່າເປັນຄອນເທັນອີ່ຫຍັງບໍ່. ໂອ້ ໂອ້ຍເນາະ ພີ່ນ້ອງເອີຍ ຄັນເປັນເຈົ້າ ເຈົ້າຊິກ້າເຮັດບໍ່ຄອນເທັນຈັ່ງຊີ້? ໂຫ ຂ້ອຍບໍ່ເອົາຈັກທີແລ້ວຄອນເທັນແບບນີ້ນະ. ມັນມູນລະຄ່າເກືອບ 100 ລ້ານພີ່ນ້ອງເອີຍ ແລະເຮົາຊິເຮັດໄປເພື່ອຫຍັງເນາະ? ເຮັດໄປເພື່ອຫຍັງພີ່ນ້ອງ? ອໍ ບໍ່ແມ່ນຄອນເທັນ. ເຂົ້າບໍ່ນີ້ນະ? ເຂົ້າສານ ຊື້ມາໄວ້ຂາຍເນາະ. ເຂົ້າສານຈັກຕັນນີ້ບໍ່? ເທົ່າໃດ? ເພິ່ນວ່າຕັນ ປະມານຕັນກວ່າໆນີ້ແຫຼະ. ຄັນເປັນທາງລາວເຮົາເພິ່ນເອີ້ນໂຕນເນາະ ປະມານໂຕນປາຍພີ່ນ້ອງເອີຍ. ເສຍຫາຍເບິດເລີຍເນາະ. ເສຍຫາຍເບິດເລີຍ. ໃຜກໍວ່າ ກໍລົດຖີບ ລົດຖີບໝຸ່ນເລີຍເນາະ. ເພິ່ນກໍຈົນຊິເປັນລົມ ຈົນເປັນລົມພຸ້ນແຫຼະພີ່ນ້ອງເອີຍ. ຢູ່ທາງພໍ່ຕູ້ ສະບາຍດີພໍ່ຕູ້. ໂອ້ ສະບາຍດີພໍ່ຕູ້. ເມື່ອຄືນນີ້ເຈົ້າຢູ່ໃນໃສເມື່ອຄືນນີ້ນະ? ໄປຖ່າຍ. ເຈົ້າໄປເຂົ້າຫ້ອງນ້ຳ? ໂດຍ. ອໍ ຍັງໄຄໄດ້ເຈົ້າອອກທັນເນາະ. ແມ່ນ ຍັງໄຄແຕ່ພໍ່ຕູ້ເພິ່ນອອກທັນ. ແບບມັນແຕກເລີຍບໍ່ຕູ້ນີ້ນະ? ບໍ່ຈັກ. ພໍໄປ ໄດ້ທັງ ແຕ່ບໍ່ໄດ້ຍິນສຽງແຕກ ບໍ່ໄດ້ຍິນສຽງຫຍັງບໍ່ ຫຼືວ່າຊັອດ? ບໍ່ຈັກ ເຂົາໄດ້ຍິນເຮົາ. ໂອ້ ແຕ່ວ່າເພິ່ນໄດ້ຍິນວ່າເປັນສຽງແຕກຕຶ້ມ ແລ້ວກໍ ໄປຖາມເຂົາຫັ້ນ ຈັກ. ໂອ້ ໄດ້ໃຊ້ສາຊຸມນ້ອງຊາຍ ບ່າວບຸນຄົງເດ້ ຢູ່ເຮືອນ ຢູ່ເຮືອນເນາະ. ໄປຫາບ່າວບຸນຄົງໃນຕູ້ ໃຫ້ບ່າວບຸນຄົງມານີ້ເດີ. ໂດຍ ໃຫ້ຕູ້ລາວໄປຫາລູກຊາຍລາວກ່ອນເນາະ. ສະບາຍດີເດີ ບ່າວໄລອາຈານ. ໂດຍ ໂດຍ ສະບາຍດີ ສະບາຍດີ. ໂອ້ ຕົກລົງຈະເປັນເລີຍເນາະ ແມ່ນ ມີແຕ່ເຂົ້າພີ່ນ້ອງເອີຍ. ມູນລະຄ່າເສຍຫາຍຫຼາຍລ້ານເລີຍເນາະ. ຫຼາຍລ້ານເຕີບ ຖືວ່າຄັນບໍ່ຢຽບ 100 ກໍໜ້ອຍໜຶ່ງແຫຼະພີ່ນ້ອງເອີຍ. ແມ່ນບໍ່? ໂດຍ. ໂອ້ ເພາະວ່າທາງພໍ່ຕູ້ເພິ່ນວ່າສະເພາະເງິນສົດກະ 20 ລ້ານ. ອໍ ມີເງິນສົດນຳບໍ່ຈັ່ງໃດ? ແມ່ນ ເງິນສົດຢູ່ໃນກະເປົາເລີຍລະວ່າ. ໃສ ເປັນມາເບິ່ງດູ. ເຂົ້າໄດ້ຢູ່ບໍ່ເງິນພີ່ນ້ອງ? ເຂົ້າໄປໂລດ 20 ລ້ານເນາະ. ໂອ້ ເຂົ້າ ເກັບໄວ້ເນາະ. ອັນນີ້ກໍເປັນເຄື່ອງຫຍິບຜ້າເພິ່ນເນາະ. ເປັນເຄື່ອງຫຍິບຜ້າບໍ່? ແມ່ນໆໆ ເຄື່ອງຫຍິບຜ້າ. ເຈົ້າຂອງໂຕເພິ່ນໄປໃສນີ້ ໃຫ້ວ່າຫຼາຍຕອນນີ້? ທາງບ່າວບຸນຄົງເພິ່ນວ່າທາງນ້ອງສາວເພິ່ນນີ້ໄປຮຽນຕັດຫຍິບມາ ກໍຈົບມາແລ້ວເນາະ. ນ້ອງສາວເພິ່ນໄປຮຽນຕັດຫຍິບ. ໄອ້ເລື່ອງຄິດຂາມາແລ້ວເນາະ. ໂອ້ໂຫ ພີ່ນ້ອງເນາະ ເພິ່ນກະ ທາງບໍ່ໄລມາເມື່ອຄືນນີ້ບໍ່? ແມ່ນ ມາ ໂອ້ ມາກະມາ ເພິ່ນມອດແລ້ວເບິດແລ້ວເນາະ. ອໍ ມອດແລ້ວເບິດແລ້ວເນາະ. ມອດທັນເນາະ ກະບໍ່ທັນແຫຼະ ເສຍຫາຍເບິດພີ່ນ້ອງເອີຍ. ມັນໄໝ້ມັນລະ ເສຍຫາຍເບິດທຸກຢ່າງເລີຍເນາະ. ລົດຖີບນ້ອງໄຊ ທີ່ວ່າທາງທີມງານຊື້ໃຫ້ກະ ໝຸ່ນເບິດແລ້ວເນາະ. ເຫຼືອແຕ່ຊາກເນາະ ພີ່ນ້ອງເອີຍ. ຍັງເຫຼືອແຕ່ຊາກມັນເນາະ ພີ່ນ້ອງ. ໂອ້ ສະພາບເນາະ ເຄື່ອງຂາຍເພິ່ນ ຖືວ່າບໍ່ເຫຼືອຫຍັງ. ເຄື່ອງຂາຍ ມັນເປັນແບບ ເນາະ ພີ່ນ້ອງເອີຍ. ໄຟຟ້າລັດວົງຈອນນະ ຕົວຈະມານີ້ ມັນເປັນໄມ້ເບິດເລີຍພີ່ນ້ອງເນາະ. ອັນນີ້ເສົານີ້ເປັນໄມ້ ໄຟຟ້າເນາະ. ແລ້ວກໍອັນນັ້ນ ບໍ່ແມ່ນຄົນຈູດດອກພີ່ນ້ອງເນາະ. ໄຟຟ້າພີ່ນ້ອງ ໄຟຟ້າ. ຊາວບ້ານມາຕັກນ້ຳໃນໜອງນີ້ຈົນໄດ້ບົກເລີຍ. ໂອ້ ເມື່ອຄືນນີ້ ເປັນໜອງໄດ້ນີ້. ເມື່ອຄືນນີ້ມີໄຟຢູ່ນີ້ເນາະ. ເອີຍ ເມື່ອຄືນນີ້ມີນ້ຳຢູ່ໃນນີ້ເນາະ. ອໍ ອັນນີ້ນະ ນ້ຳນີ້ນະ ບົກເນາະ ນ້ຳໃນຄອງ ນ້ຳເບິດ ເປັນບົກເອົາຢູ່ບໍ່ນັ້ນຜູ້ໃດ. ຊາວບ້ານເພິ່ນກໍຍັງບໍ່ໄດ້ຫຼັບບໍ່ໄດ້ນອນ ເພິ່ນກໍພວກ ໄຄແດ່ເນາະ. ເອີຍ ອ້າວ ສະບາຍດີ. ອໍ ເນາະ ໝຸ່ນໝົດເລີຍ ໝຸ່ນໝົດເລີຍເນາະ. ພີ່ນ້ອງເອີຍເນາະ ມັນເປັນແນວໃດຄັນຕອນແລກໆ ຄັນວ່າບຸນໂຄ້ງ? ເຮົາກໍບໍ່ຮູ້ຄືກັນ ເຮົາໄປໂຮງໝໍ. ອໍ ແມ່ນແລ້ວ ເຈົ້າຢູ່ໂຮງໝໍເນາະ. ໂດຍ ອັນນີ້ທາງໃຜຊະ? ທາງນີ້ ຮ້ານລາວບໍ່? ໂອ້ ສະບາຍດີເດີ. ໂອ້ ເຈົ້າຂອງໂຕຢູ່ໃສຊະ? ລາວຢູ່ເຮືອນຜົວລາວ ແບບວ່າຮ້ານນີ້ລາວພັກໃຫ້ພໍ່ເບິ່ງ ຂາຍແລ້ວໃຫ້ພໍ່ເຝົ້າໃຫ້. ໂອ້ ນີ້ເດ້ ຕູ້ກໍໄປເຂົ້າຫ້ອງນ້ຳ. ໂດຍ ຕູ້ກໍພໍດີໄປເຂົ້າຫ້ອງນ້ຳເລີຍເນາະ. ປ້າເນາະ ຄັນແມ່ນຢູ່ນີ້ພີ່ນ້ອງເອີຍເນາະ. ໂອ້ ໃຫ້ພໍ່ເຝົ້າໃຫ້ ເພາະວ່າເຄື່ອງຕັດ ຈັກແຊັກກໍຍັງຢູ່ໃນຫັ້ນໝົດ ໝົດ ເຄື່ອງຕັດຫຍິບຕັດຫຍັງກໍ ເບິ່ງເລີຍເນາະ. ລົດຖີບອີໄຊກໍໝຸ່ນໝົດແລ້ວ. ພໍ່ປະນີ້ລົດຖີບ ໄຟໄໝ້ເບິດເລີຍເນາະ. ໂດຍ ໂອ້ ເຈົ້າຂອງໂຕພັດເມືອຢູ່ນຳເຮືອນຜົວພຸ້ນເນາະ. ໂດຍ ແມ່ນ. ຊາວບ້ານເພິ່ນໜ້າຊິຮູ້ຢູ່ພີ່ນ້ອງເນາະວ່າເປັນຍ້ອນຫຍັງ ໄດ້ຍິນສຽງ ກໍຕ້ອງໄດ້ຍິນແຫຼະ ນຳໄຟແຫຼະ. ໄຟຟ້າລັດວົງຈອນ. ຄືເຮືອນເຈົ້ານີ້ບໍ່ໄດ້ຕິດແນວຕັດໄຟບໍ່? ບໍ່ ບໍ່ມີ. ໂອ້ ບໍ່ມີແນວຕິດໄຟ. ເຊບຕີຄາດບໍ່ມີເນາະ. ບໍ່ມີເຊບຕີຄາດອີ່ຫຍັງ ຕ້ອງຕິດໄດ້. ເຮືອນໃໝ່ເຈົ້ານີ້ຕ້ອງຊື້ມາຕິດແລ້ວ ວ່າຜົມຊື້ມາຕິດໄວ້ເພື່ອຄວາມປອດໄພຂອງເຮົາເນາະ. ແມ່ນແຫຼະ ເວລາມັນເກີດບັນຫາມາຍັງຊິໄດ້ອັນດັບເນາະ. ກໍບໍ່ໄດ້ແພງດອກ ນັ້ນກະ ປະມານຫຼັກລ້ານປາຍຂຶ້ນໄປ ຄັນແນວແບບໂຕທຳມະດາກໍໄດ້. ແນວແບບເອົາດີໆແດ່ກໍ ໂຕດີໆແດ່ ປະມານເກືອບ 2 ລ້ານພຸ້ນແຫຼະພີ່ນ້ອງເນາະ. ໂອ້ຍ ມູນລະຄ່າເສຍຫາຍເທົ່າໃດນີ້ເຈົ້າ? ເບິດຫຼາຍບໍ່? ກໍຫຼາຍຢູ່ ເພາະວ່າທຶນທຳອິດນະ ເປີດຮ້ານນີ້ກັບເຄື່ອງນີ້ປະມານ 40 ນີ້ແຫຼະ 40 ລ້ານ ແລ້ວກໍ 40 ລ້ານ. ອັນ ເພາະວ່າທັງເຂົ້າ ແລ້ວກໍທັງບັດໂທລະສັບ. ແມ່ນ ໃຫ້ອີ່ພໍ່ເພິ່ນເຝົ້າໃຫ້. ບັດໂທລະສັບກໍຢູ່ໃນນີ້ເບິດເລີຍ. ມີໝົດ. ເງິນກໍຢູ່ໃນຫັ້ນ. ເງິນກໍຢູ່ໃນຫັ້ນອີກ. ເພາະວ່າລົງທຶນມາກໍຊື້ກໍເອົາໃຫ້ພໍ່ໝົດ. ຊົງເສື້ອກໍ ໃຫ້ພໍ່ເຝົ້າເດ້. ໂດຍ ນ້ອງຊາຍມາແລ້ວ ສະບາຍດີນ້ອງຊາຍເດີ. ໂອ້ ສະບາຍດີນ້ອງຊາຍ. ວ່າໄດ້ເຮືອນມື້ໃດຈັ່ງຊິເອົາເຄື່ອງມາຍ້າຍໄປຢູ່ພຸ້ນ. ແຕ່ມັນໄໝ້ໄປກ່ອນ. ແຕ່ເຮືອນກຳລັງຕັ້ງຫັ້ນບໍ່? ໂດຍ. ໂອ້ ເພິ່ນກຳລັງຕັ້ງເຮືອນ ພີ່ນ້ອງກໍໃຫ້ພໍ່ເຝົ້າໃຫ້ຢູ່. ເຮືອນກໍບໍ່ໄດ້ ໄດ້ແຕ່ເສົາ. ຕູ້ກໍຈົນຊົງເສື້ອບໍ່ເຫຼືອເລີຍ. ໄຟໄໝ້ເບິດແລ້ວບໍ່ ເສື້ອເຈົ້າກໍໄດ້? ໄໝ້ໝົດ ໝົດເລີຍ. ເຄື່ອງຂ້ອຍກໍໝົດຢູ່ໃນນີ້. ໂດຍ. ເສຍອຸປະກອນການຮຽນກໍຢູ່ໃນຫັ້ນໝົດ. ວ່າເຫຼືອໃຈແບບວ່ານັ້ນ ເຫຼືອໃຈແບບວ່າໄປໂຮງໝໍພັດລຸງເຈັບ ມານີ້ພັດໄຟໄໝ້. ບໍ່ມີແນວ ການຊ້ຳຊ້ອນ ກໍເລີຍຊ່ອຍຫຍັງບໍ່ໄດ້ເລີຍເນາະ. ຊ່ອຍຫຍັງບໍ່ໄດ້ກໍເຫຼືອໃຈຕົວເອງນຳແດ່ເນາະ. ໂດຍ ແມ່ນ ຄືມັນເກີດຂຶ້ນເວົ້າຄົງເລີຍ ມັນເຮັດຫຍັງບໍ່ທັນເນາະ. ມັນເກີດໄວເກີນ ໄວເກີນຄາດຄິດ ໄວເກີນຄາດ. ໂດຍ ເຮັດຫຍັງນຳບໍ່ທັນເນາະ. ໄຟພີ່ນ້ອງເນາະ ບັດມັນໄໝ້ ມັນໄໝ້ປຸບປັບປຸບປັບເລີຍ. ນະ ມັນຊວນບໍ່? ສະບາຍດີລະ. ໂອ້ ເມື່ອຄືນນີ້ຈົນຊັອກເນາະ ສົງໄສເປັນລົມເຈົ້າກໍໄດ້ເນາະ. ຕອນນີ້ຍັງຄິດວ່າຝັນໄປຢູ່ບໍ່ຕອນນີ້ນະ? ຊ່ວງແລ້ວບໍ່? ບໍ່? ຊ່ວງແລ້ວບໍ່? ເຕັມເລີຍ. ອາການດີຂຶ້ນແລ້ວເນາະ. ດີຂຶ້ນແລ້ວເນາະ. ເມືອແຕ່ເຊໂປນ. ເຈົ້າມາແຕ່ເຊໂປນບໍ່? ເປັນແນວໃດ ທາງຕູ້ເລີມ? ບໍ່ໄດ້ຮັບ. ຄືວ່າແບບໃດ? ທາງລຸງເພິ່ນເອົາມາແລ້ວບໍ່ແຕ່ໂຮງໝໍ? ເພິ່ນວ່າເພິ່ນເປັນແນວໃດ ເພິ່ນໄຄແລ້ວບໍ່? ໄຄແດ່ແລ້ວ ລະວ່າຢູ່ອັນນັ້ນ ພັກຢູ່ໂຮງໝໍຫັ້ນແຫຼະ. ເອີ ເພິ່ນວ່າຄັນດີແລ້ວເພິ່ນຊິໄປເຮັດວຽກເລີຍ. ຄະແນນເພິ່ນດີເພິ່ນຈະໄປເຮັດວຽກເລີຍ. ໂດຍ ໂອ້ ແບບວ່າຢູ່ຢ້ານແບບວ່າຜິດ ໂອ້ ມັນຜິດບໍ່? ມາຢູ່ດົນແລ້ວຢ້ານຜິດຫຍັງບໍ່? ຜິດອັນນັ້ນເນາະ. ໃຊ່ ບັກວີເຮົາ. ເອີ ກ່ອນເພິ່ນເກີດ ທຳແຕ່ງງານ. ໂດຍ ໂດຍ. ເອີ ຢ້ານຜິດຜົງຜິດຜີເນາະ. ຕູ້ເຢັນນີ້ລະບໍ່ ບໍ່ ຄື ຕູ້ແຊ່ນີ້ບໍ່? ຕູ້ເຢັນກໍບໍ່ມີເບິດເນາະ ບໍ່ເຫຼືອແລ້ວເນາະ. ບໍ່ເຫຼືອຫຍັງແລ້ວເນາະ ໄຄ ໂລກນີ້ນະແກ ຄະແນນນ້ຳຖ້ວມຍັງ ດີໃຈແລ້ວ ຄືນລົງມາໃຫ້ມາມ່ວນມາຊື່ນນຳກັນ ເວລາເປັນເລື່ອງໃໝ່ ເປັນເລື່ອງແບບນີ້ລາວກໍບໍ່ສະບາຍ ຕັ້ງແຕ່ນັ້ນພຸ້ນບໍ່ສະບາຍ ໂດຍ ດີປຸບເຮົາໄປໂຮງໝໍພໍດີ ອັນນັ້ນອີກ ເຮືອນນ້ອງສາວອີກ ກັບມາລາວກໍບໍ່ສະບາຍເນາະ ເນາະ ພີ່ນ້ອງເອີຍເນາະ. ເປັນຫຍັງ ຊິວ່າຈັ່ງໃດແຫຼະເນາະ. ເອົ້າ ກໍຍັງໄຄຕົວເນາະ. ເອີ ຄືວ່າພໍ່ແບບວ່າໄປຫ້ອງນ້ຳ ເພາະວ່າພໍ່ຢູ່ນະ ຢູ່ຂັງຢູ່ນີ້ຕາຍເລີຍລາວ. ຈັກຊິເປັນຈັ່ງໃດແຫຼະເນາະ. ບໍ່ເປັນຫຍັງ ສິ່ງຂອງໝົດ ຄົນບໍ່ເປັນຫຍັງ ເຮົາຫາໃໝ່ໄດ້ເນາະ. ສິ່ງຂອງເປັນຂອງນອກກາຍ. ເອີ ບໍ່ຕາຍກໍຫາໃໝ່ໄດ້. ເອີ ແນວວ່າ ເກືອບຕາຍ ບໍ່ຕາຍກໍຫາເກືອບຕາຍແລ້ວພີ່ນ້ອງເອີຍ. ເພື່ອຊິໄດ້ນີ້ໃຊ້ເວລາເກັບມາຈັກປີນີ້ສາວ? ແຕ່ປີ 2018. 2018 ເນາະ ຫາເພື່ອຊິໄດ້ເນາະ. 7 ປີເນາະ. ໂຮມຕັ້ງແຕ່ນ້ອຍ ເຂົ້າໂຄງການນາງນ້ອຍ. 7 ປີແລ້ວຜ່ານມາເນາະ. ເພິ່ນຊ່ວຍເຫຼືອ ແລ້ວເກັບເງິນໂຮມ ເອີ ແລ້ວມາເປີດຮ້ານ. ບັດນີ້ຄືແບບຕ້ອງນັບໜຶ່ງໃໝ່ເດ້ເນາະ. ປະຕູໃຫ້ແລ້ວ ກິນເຂົ້າກິນນ້ຳແລ້ວ. ກິນມາແລ້ວ ກິນມາແລ້ວ. ໂຕແນວໄວ້ເຫັນເຮົາ. ບາງທ່ານຄິດວ່າຊິໄດ້ເປີດຮ້ານອີກຈັກເທື່ອໜຶ່ງ ສຸດທ້າຍກໍໝົດແລ້ວ ໝົດທຶນ. ຢູ່ໃນເຫດການຊ້ຳມາ ກໍຊິບໍ່ມີໂອກາດແລ້ວ. ບໍ່ທັນ ມາກໍບໍ່ທັນຫຼອກພີ່ນ້ອງ ໄຟມັນຂຶ້ນແລ້ວເນາະ ເອົາຫຍັງນຳກໍບໍ່ທັນພີ່ນ້ອງ. ຊິໄປດ້ວຍມື ຫາທຶນຫາຫຍັງກໍເພື່ອຊິໄດ້ອີກເນາະ. ກຳລັງຕັ້ງໂຕໄດ້ພີ່ນ້ອງເນາະ ລາວກໍໄດ້ ມາເຈີໄຟໄໝ້ບັດນີ້ກໍເນາະ ມັນຫາຍໄປໃນພິບຕາໄດ້ເດ້ພີ່ນ້ອງເນາະ. ຕູ້ກໍເນາະ ຈົນໄຫ້ພີ່ນ້ອງເນາະ. ໄຫ້ແຫຼະ ໃຫ້ເພິ່ນເຜົາໃຫ້ ສຸດທ້າຍເພິ່ນກໍຢາກໃຫ້ຊ່ອຍວ່າໃຫ້ລູກໄດ້ ສຸດທ້າຍເພິ່ນກໍບໍ່ໄດ້. ແມ່ນນັ້ນແຫຼະ ພໍ່ເນາະ ກໍຢາກເຫັນລູກປະສົບຄວາມສຳເລັດແຫຼະ ບໍ່ວ່າໃຜແຫຼະເນາະ ໃຜກໍຄືກັນ. ເອີ ເຫັນລູກເຫັນເຕົ້າມີພໍ່ແມ່ກໍມີຄວາມສຸກນຳພີ່ນ້ອງເນາະ. ມາເປັນແບບນີ້ກໍ ໂອ້ຍເນາະ. ໂຊກດີແຕ່ເພິ່ນອອກມາ. ແມ່ນໆໆ ຍັງ ອ້າຍບອກວ່າໄຟໄໝ້ແລ້ວຮ້ານເຈົ້ານ້ອງເອີຍ. ຂ້ອຍກໍໄປ ໂອ້ ຕົກໃຈ ໄຫ້ວາບໆ ຄິດວ່າພໍ່ຢູ່ນີ້. ເອີ ໂດຍ ຄິດເປັນຫ່ວງທາງພໍ່ພຸ້ນແຫຼະເນາະ. ແມ່ນ ຢ້ານພໍ່ເພິ່ນອອກມາບໍ່ໄດ້ເນາະ. ເບິ່ງລົດຖີບຂ້ອຍກໍໄໝ້. ລົດຖີບເຈົ້າ ດີແລ້ວ ຕູ້ລາວຍັງອອກມາໄດ້ນະ ຄັນວ່າ ລາວອອກມາບໍ່ໄດ້ນີ້ ປ້າ ຢ້ານ ໃຜຍັງບໍ່ໄດ້ເບິ່ງ ເຈົ້າຍັງບໍ່ໄດ້ເບິ່ງເລີຍ. ໂອ້ຍ ໂຕນປາຍ ເຂົ້ານີ້ໂຕນປາຍບໍ່? ໂອ້ ໄດ້ບໍ່ໄດ້ ປະມານ 1 ຕັນກວ່າ 2 ລ້ານປາຍ ເບິດ 12 ລ້ານປາຍເນາະ ຄື ແນວປ້ຳດຸມນັ້ນໝົດ ຍັງມີອັນຫຼາຍໆຢ່າງ ພີ່ນ້ອງ ທີ່ຢູ່ໃນນີ້ນະ ມີ ໃຊ້ບໍ່ໄດ້ ພວກເບຍ ພວກຫຍັງຫັ້ນແຫຼະເນາະ ເອັມດອກ ເອັມຮ້ອຍ ເຕັມສາລະພັດເລີຍ ມີເກືອ ມີຫຍັງ ເສຍຫາຍເບິດເລີຍ ແບບ ເສຍຫາຍເບິດເລີຍ ບໍ່ໄດ້ນະ ມູນລະຄ່າລວມໆນີ້ເກືອບ ບໍ່ແມ່ນຕົກຢູ່ເກືອບ 100 ລ້ານວ່າຈັກນີ້ ຄັນບໍ່ຮອດກໍໜ້ອຍໜຶ່ງແຫຼະ ເຂົາວ່າ ປະມານ 60 ໄດ້ບໍ່ເຈົ້າວ່າ? ປະມານຫົກ ປະມານຫົກເຈັດ ເພາະວ່າ ເອົາ ເງິນເກັບກໍມີຢູ່ ເພາະວ່າ ສະເພາະແຕ່ເຂົ້ານີ້ກໍມັນ 12 ບໍ່ຕູ້? 10 ປາຍລ້ານເນາະ 13 ລ້ານ ໂອ້ ຕູ້ເວົ້າ 13 ລ້ານ ພີ່ນ້ອງເນາະ ຕອນນີ້ຍັງນັ້ນຢູ່ພີ່ນ້ອງເນາະ ຍັງຕົກໃຈຢູ່ ຍັງຊັອກຢູ່ ເຮັດຫຍັງບໍ່ຖືກຢູ່ພີ່ນ້ອງ ເບຍ 15 ແກັດ ເບຍມີຢູ່ 15 ແກັດບໍ່ຕູ້? ຄືແຕ່ເອັມຮ້ອຍຕ່າງຫາກ ເອັມຮ້ອຍອີກຕ່າງຫາກອີກເນາະ ເບິ່ງ ຄົບນະ ຊື່ ເກືອເກຍກໍຍັງບັກຫຼາຍເດີພີ່ນ້ອງເນາະ 70 ໄດ້ຢູ່ 70 ລ້ານ ນັບເຄື່ອງເງິນຕ່າງຫາກ ໃຫ້ເປັນວ່າເອົາເຮືອນເຈົ້າຂອງເນາະ FC ໂດຍ ເພິ່ນບໍ່ຮູ້ຕິນັ້ນນະ ໃຜຊິໄປເຮັດຄອນເທັນເນາະ ແມ່ນ ມັນບໍ່ແມ່ນຄອນເທັນເນາະ ບໍ່ເກີດກັບໃຜ ໃຜກໍບໍ່ຮູ້ເນາະ ຄອນເທັນແບບນີ້ເຂົາກໍບໍ່ເອົາເດີ ບໍ່ເອົາແລ້ວ ຍັງບໍ່ໄດ້ ມີຄອມເມັນບໍ່? ມີຄອມເມັນດຣາມ່າມາບໍ່? ມີຄອມເມັນດຣາມ່າມາ ວ່າ ໂອ້ ວ່າໄດ້ ວ່າຄອນເທັນບໍ່? ໂອ້ ແມ່ນແລ້ວພີ່ນ້ອງ ວ່າຈູດເຮືອນເຮັດຄອນເທັນບໍ່? ໂດຍ ວ່າໂຕ ບໍ່ແມ່ນໄດ໋ ມັນບໍ່ເກີດກັບໃຜ ໃຜກໍບໍ່ຮູ້ຫຼອກພີ່ນ້ອງເອີຍ ວ່າ ເຮັດຄອນເທັນ ເລື່ອງແບບນີ້ໃຜກໍບໍ່ຢາກໃຫ້ມັນເກີດຂຶ້ນເນາະ ໂດຍ ແມ່ນຄວາມຫັ້ນແຫຼະ ໃຜຊິຢາກໄປເຮັດຄອນເທັນ ມູນລະຄ່າເງິນເພື່ອຊິຫາໄດ້ ເພື່ອຊິເກັບກຳ ປໍໂຕ ເກັບແບບທັງຊີວິດນັ້ນແຫຼະ ເວົ້າງ່າຍໆຊະເນາະ ເພື່ອຊິໄດ້ມາສ່ຳນີ້ພີ່ນ້ອງເອີຍເນາະ ເມື່ອກີ້ນີ້ກະຕູ້ລາວຈົນໄຫ້ ໄປຈັບນ້ອງຊາຍ ອອກໄໝ? ມັນມີສານເຄມີແບບໄຟ ຢາກກິນເສື້ອ ແມ່ນ ເອົາເງິນໄປ ຕໍ່ໄປຊິເຮັດແນວໃດບາດນີ້ເຈົ້າ? ຍັງບໍ່ຮູ້ເລີຍ ບໍ່ມີທາງອອກເລີຍ ເຮືອນເຈົ້າແລ້ວລະບໍ່ຢູ່ພຸ້ນ? ໂອ້ຍ ຍັງບໍ່ມີວີ່ແວວຊ້ຳ ຕັ້ງສະຕິກ່ອນເນາະ ດຽວຈັ່ງວ່າໃໝ່ ໂອ້ ວ່າຍັງບໍ່ຖືກຕອນນີ້ພີ່ນ້ອງເອີຍເນາະ ບໍ່ມີເຮືອນ ກໍມີຮ້ານ ມີເຄື່ອງຂອງກໍຍັງດີໃຈ ສຸດທ້າຍເຄື່ອງກໍໄໝ້ໝົດ ສຸດທ້າຍມາພັງທະລາຍລົງເລີຍນີ້ເນາະ ພີ່ນ້ອງເອີຍເນາະ ບໍ່ເຫຼືອຈັກນິດ ບໍ່ເຫຼືອຫຍັງຈັກຢ່າງເລີຍ ອັນນີ້ລູກເຈົ້າຄົນດຽວນີ້ບໍ່? ສອງຄົນນີ້ ສອງ ຍັງລ້ຽງລູກນ້ອຍອີກສອງຄົນເລີຍເນາະ ພີ້ ທາງນີ້ພີ້ ສະບາຍດີຕູ້ ສະບາຍດີ ອັນນີ້ລູກລາວນີ້ກໍໄດ້ເນາະ ໄດ້ຈັກເດືອນແລ້ວນີ້? 3 ເດືອນ ຊິໄດ້ 3 ເດືອນ 3 ເດືອນ ເຄື່ອງຕັດຫຍິບກໍຊື້ມາແພງເຕີບບໍ່? ແພງ ອັນຊື້ແຕ່ປີ 2000 ຮຽນຈົບມາປີ 2020 ປະມານ ໂອ້ຍ 5 ປີແລ້ວ ກໍບໍ່ແພງດອກ ແຕ່ເກົ່າຫັ້ນ ເງິນແຕ່ເກົ່າ ປະມານ 3 ລ້ານໄດ້ບໍ່? 3 ຫຼື 2 ລ້ານ 4 ລ້ານ ໂອ້ 4 ລ້ານ ອັນແຈັກເຊັກ ເຈົ້າຮຽນຕັດຫຍິບບໍ່? ຈົບຕັດຫຍິບມາເນາະ ໂອ້ ລາວກໍມີອາຊີບຄືກັນພີ່ນ້ອງເນາະ ຮັບ ຄິດວ່າຊິມີທຶນນີ້ ແລ້ວກໍມາຕັ້ງຮ້ານໃໝ່ ແຕ່ບໍ່ມີທຶນ ຫາ ຄືໃນໝູ່ບ້ານນີ້ຄືແບບມີຈັກຮ້ານນີ້ ຮ້ານຂາຍແບບຄືຂອງເຈົ້ານີ້ ມີຂອງເອື້ອຍເຈົ້ານຳອີກບໍ່? ສີ່ ສີ່ ມີ ເຫັນໃນຮ້ານນັ້ນ ແລ້ວກໍຝັ່ງນັ້ນເນາະ ແລ້ວກໍຂອງລາວນີ້ ແລ້ວກໍໄປຮ້ານບໍ່? ກໍຢູ່ເທິງນີ້ ຢູ່ເທິງກໍມີບໍ່? ມີຢູ່ສາມສີ່ ປະມານສີ່ຮ້ານເນາະ. ຖືວ່າໜັກພີ່ນ້ອງເອີຍ ໜັກພໍສົມຄວນຢູ່ເນາະ. ຂຶ້ນຫາຊອກເຈີເນາະ. ໄປໃສກໍບໍ່ໄດ້ແລ້ວບາດ ຫາທຶນທາງໃດບາດນີ້ມາ. ເພື່ອຊິຫາທຶນບໍ່ແມ່ນງ່າຍ. ໂອ້ ແນມນະ ເພື່ອຊິຫາໄດ້ຊ່ຳນີ້ເນາະ ເພື່ອຊິສ້າງມາໄດ້ຊ່ຳນີ້ເນາະ. ທີ່ຢູ່ໃນຊັ້ນໆນະຄືຫຍັງຊະ? ໂຕນັ້ນມັນໄມ້ ເປັນໄມ້ເບິດເນາະ ດັງຄານີ້ກໍ ໂອ້ຍ ໄວພີ່ນ້ອງ ມັນໄໝ້ໄວເດ້. ມັນ ເປັນໄມ້ ເພາະວ່າໄມ້ນີ້ນະ ມັນໄໝ້ຄັກປານຫຍັງນັ້ນແຫຼະ. ເປັນເອົາຕົ້ນໄມ້ແບບນີ້ເລີຍ ເຮັດເສົາ. ຂະໜາດປູນນີ້ກໍຍັງ ມາແລ້ວກໍໃຊ້ແບບນີ້ນະ. ນີ້ ຕົວເຊື້ອເພີງ ຕົວນີ້ນີ້ແຮງຄັກ ດອກເລີຍ ເຊື້ອເພີງ ເຊື້ອເພີງເລີຍນີ້ ກະດາດ ກະດາດເຊື້ອເພີງເລີຍ ປຸບ ຕິດປຸບປັບ. ໃຄແນ່ ແຕ່ອັນນັ້ນເນາະ ອັນມອດ ພາກັນມອດທັນເນາະ. ມີນ້ຳມັນອີສັງແນ່ນະ. ໂອ້ ໂອ້ ມີນ້ຳມັນອີສັງ ພໍນະ ຈະແຕກຕຶ້ມໆເທົ່ານັ້ນເນາະ. ອໍ 30 ລິດ. ໂອ້ ມີເຊື້ອເພີງເຂົ້າໄປຕື່ມອີກພີ່ນ້ອງ. ບ້ານນີ້ມາຊ່ອຍ ໝົດຄົນໃນບ້ານນີ້ ເບິດຄົນໃນບ້ານມາຊ່ອຍເນາະ. ນ້ຳບໍ່ຮູ້ເລີຍ ນ້ຳເຮົາບໍ່ມີພຸ້ນ ນ້ຳມັນນັ້ນຈົນປົກ. ເພິ່ນເອົານ້ຳມານີ້ຫົດນ້ຳເນາະ. ນ້ຳພໍເສີດ ຍັງດີແຕ່ມີນ້ຳຢູ່ນີ້ເນາະ. ມີແຕ່ເຮົາອາດຊິໄປຢູ່ມື້ແລ້ວ ໄປເບິ່ງລາຍມື. ແລ້ວຊິໄປເບິ່ງລາຍມື. ໄປເບິ່ງຢູ່ໃສບັດນີ້? ຮູ້ຈັກ ຢ້ານວ່າມັນເປັນຫຍັງວະ ເຂົາຖາມວ່າ ມີແຕ່ແນວເຈັບ. ຄັນອັນນັ້ນ ຄັນຄົນກະ ເຮົາຖາມ ຫຼືໄຟຟ້າ ຫຼືຜີ ຫຼືແມ່ນຫຍັງ ເປັນຫຍັງ ເພິ່ນກະຊິຕອບ. ໄປເບິ່ງໝໍດູໝໍເດົາເນາະ. ບໍ່ແມ່ນໝໍເດົາ ໝໍດູ. ເນາະ ໝໍດູແລ້ວກະເດົາໄປນຳເນາະ. ໝໍເດົານີ້ກະ ກະຄ້າຍໆກັນແຫຼະເນາະ. ເອົ້າ ໝໍດູໝໍເດົາກະອັນດຽວກັນຫັ້ນແຫຼະ. ໝໍດູໝໍເດົາ. ດູໄປແລ້ວຂະເຈົ້າກະເວົ້າແລ້ວບາດນີ້ ວ່າເກີດຈາກອັນນັ້ນອັນນີ້ ກະມັນກະຊິອອກໃນຫັ້ນແຫຼະເນາະ. ໂດຍ ອັນນີ້ຄືເປັນຄວາມເຊື່ອສ່ວນບຸກຄົນຫັ້ນແຫຼະພີ່ນ້ອງເນາະ. ຄືແບບ ຄັນວ່າໃຜເຊື່ອກະ ກະຕາມນັ້ນພີ່ນ້ອງເນາະ. ບໍ່ເຊື່ອຢ່າລົບຫຼູ່ເດ້. ແມ່ນໆ ຕາຂອງຕາບໍ່ເຫັນ ຄືວ່າແຫຼະເນາະ. ເຮົາກະເຊື່ອແດ່ບໍ່ເຊື່ອແດ່ຫັ້ນແຫຼະພີ່ນ້ອງເນາະ. ເຮັດແນວໃດໄດ້ເນາະ. ເຈົ້າຊິໄປເບິ່ງໝໍດູບໍ່? ໃຜຊິພາໄປ? ໄປກັບພໍ່ບໍ່? ບໍ່ຄືກັນ. ຢ້ານມັນກະມີຫຼາຍໆເລື່ອງແຫຼະເນາະພີ່ນ້ອງເນາະ. ມາພັດວ່າລຸງນ້ອງໄຊກໍປ່ວຍນຳເນາະ. ບ່າວບຸນຄົງພັດບໍ່ຢູ່ພ້ອມ ມື້ວານນີ້ນະ ລາວກໍພາລຸງລາວໄປໂຮງໝໍ ແລ້ວກໍມາເກີດໄຟໄໝ້ອັນນ່າ ນີ້ແຫຼະ ເຮືອນນ້ອງສາວ ຮ້ານຄ້ານ້ອງສາວລາວນີ້ແຫຼະພີ່ນ້ອງເອີຍເນາະ. ຕອນປະມານຈັກໂມງນະ ນ້ອງໄຊ ໄໝ້ວານ? ປະມານ 10 ໂມງບໍ? 10 ໂມງກາງຄືນບໍ? 8 ໂມງບໍ? 8 ໂມງ 9 ໂມງ. ປະມານ 8 ໂມງ 9 ໂມງເນາະ ປະມານນັ້ນເນາະ. ໂທຫານະສາວ ອັນນັ້ນ ເຂົາໂທຫາ 9 ໂມງ ມາຮອດ 9 ໂມງ 9 ໂມງນີ້ດັບແລ້ວລຽບຮ້ອຍ. ດັບແລ້ວ. ອັນໄໝ້ໆນີ້ບໍ່ຮອດຊົ່ວໂມງ. 8 ໂມງ. ໂອ້ ມັນຄືວ່າແຫຼະ ມັນມີແຕ່ໄມ້ນີ້ ມັນກໍໄໝ້ວຸບຂຶ້ນໂລດແຫຼະ. ອີກຢ່າງນີ້ມີແຕ່ຂອງອັນນ່າ ໄວໄຟເລີຍພີ່ນ້ອງເນາະ. ນ້ຳມັນອີກເນາະ ນ້ຳມັນເຈົ້າວ່າເທົ່າໃດ? ນ້ຳມັນເທົ່າໃດ? 30 ລິດ. ນ້ຳມັນອັນນ່າ ລົດຈັກບໍ? ອໍ ໂຕ ນ້ຳມັນອັນນ່າ ເບນຊິນເນາະພີ່ນ້ອງ. ໂອ້ ໄໝ້ຄັກປານຫຍັງລະເຈົ້າ. ດີຊຸງດີເຊວນີ້ກໍບໍ່ໄດ້ເວົ້າແລ້ວ ແຮງໄໝ້ແລ້ວ ຂອງອັນນັ້ນເນາະ. ປາກະປ໋ອງກໍວ່າປາກະປ໋ອງ ເປີດຝາອອກມາເລີຍເນາະ. ໝີ່ໝາຢູ່ໃນຫັ້ນເຕັມ ໄໝ້ໝົດເລີຍເນາະ. ຕູ້ ອັນນີ້ ຕູ້ເພິ່ນນີ້ກໍບໍ່ເຫຼືອພີ່ນ້ອງເນາະ. ຕູ້ແຊ່ ໄໝ້ໝົດເລີຍ ມັນລະເບີດຂຶ້ນເລີຍ. ພໍ່ເພີງແມ່ເພີງເລີຍ. ສອງສາມເຄື່ອງ ໃຊ້ເຄື່ອງໄຟຟ້າຫຼາຍ ເຮົາບໍ່ມີໂຕ ຢ້ານມັນຊັອດ ຊັອດໝ່ອງໃດໝ່ອງໜຶ່ງຫັ້ນແຫຼະ ໄຟຟ້າພີ່ນ້ອງເນາະ ມັນກໍເກີດໄຟໄໝ້. ຢ້ານມັນຊັອດ ຢ້ານມັນຊັອດຢູ່ນຳໝ່ອງປັກນີ້ ໝ່ອງປັກລາວສຽບນະ ປັກກັບສຽບຕູ້ແຊ່ ເພາະວ່າເອົາໄວ້ໃກ້ເສົາ ໃກ້ເສົາໝ່ອງນີ້ເນາະ ມັນເກີດແຕກຕຸ້ມແລ້ວມັນກໍໄໝ້ເສົານີ້ເນາະ ນີ້ໄໝ້ເສົາໂຕນີ້ນີ້ ນີ້ ແລ້ວກໍບຸບຂຶ້ນເບິດເລີຍພີ່ນ້ອງເອີຍເນາະ. ຈັ່ງໃດກໍເສຍໃຈນຳເນາະ ທາງນ້ອງບ່າວບຸນຄົງເພິ່ນເນາະ ຄືຫຍັງຫັ້ນນະ ແນວປ້ຳລົມ ແນວປ້ຳລົມ ກະດຸມເນາະ. ອັນນີ້ກະໝຸ່ນໝົດເລີຍພີ່ນ້ອງເນາະ. ເຂົ້າກອງເລີຍພີ່ນ້ອງ ກອງເຕັມຢູ່ເລີຍເນາະ. ເຂົ້ານີ້ກຳລັງເອົາມາເນາະ ຫາກໍເອົາເຂົ້າມາເນາະ ຫາກໍເອົາເຂົ້າມາຫວ່າງບໍ່ດົນນີ້ພີ່ນ້ອງ ໄດ້ເຂົ້ານີ້. ໂອ້ ຄົນແຕ່ເຮືອນໃກ້ເນາະ ເຮືອນໃກ້ລາງເປັນເຮືອນ ອັນຕະລາຍ. ຄືກາຍມາຍາມໃດຄືບໍ່ເຫັນເຈົ້າຄ່ອຍໄດ້ເປີດປານໃດ ບໍ່ຄ່ອຍໄດ້ເປີດນະ. ອັນນີ້ເຂົ້ານີ້ຂ້າງລ່າງນີ້ຍັງດີຢູ່ບໍ່ຈັກນີ້ ດີກັບກິນເຂົ້າບໍ່ໄດ້ ມີແຕ່ໃບໄກ່ນະ. ຫິວ ຕັກໃສ່ກະ ຕັກເອົາໃສ່ກະສອບແມ່ນເອົາໄວ້ເກືອໄກ່ແຫຼະ. ໃຫ້ພໍ່ເພິ່ນໃຫ້ ເກືອລະມາແລ້ວນະ. ບາງທີຕູ້ລາວບໍ່ໄດ້ເປີດເນາະ ລາວບໍ່ເປັນຂາຍ ລາວຂາຍບໍ່ເປັນ. ລາວຂາຍ ຜ້າຫົ່ມມັນນະກະ ໂອ້ ແຮງຄັກແຫຼະ ໄປໄຟຄັກປານຫຍັງນີ້. ຖ້າເປັນເຮືອນຫຼັງໃຫຍ່ກວ່ານີ້ແຮງບໍ່ໄດ້ເວົ້າເລີຍເນາະ. ຍັງໄຄຢູ່ ແຕ່ໄໝ້ແຕ່ຫຼັງດຽວ ແມ່ນ ບໍ່ລາມໄປຫຼັງອື່ນນຳ. ອີກຢ່າງໜຶ່ງມັນບໍ່ໄດ້ຢູ່ໃກ້ກັນກັບເຮືອນ ກໍມັນນີ້ ມັນຢູ່ໃນໜ້າທາງ. ຄັນແນມຢູ່ໃກ້ເຮືອນໝູ່ຄູ່ນີ້ກໍຄືວ່າຫັ້ນແຫຼະ ມັນກໍຊິ ຊ່ວຍໄປນຳອີກ ມັນກໍຊິເກີດຂຶ້ນຫຼາຍຢ່າງແລ້ວແຫຼະ. ອຸປະກອນຕັດຫຍິບກໍຄືແບບເຄື່ອງຕັດຫຍິບກໍເພຢູ່ຫັ້ນເລີຍ 4 ລ້ານລາວຊື້ເນາະ. ທາງນັ້ນ ໝ່ອງໂປ່ງນັ້ນເນາະ. ໂອ້ຍເນາະ ພີ່ນ້ອງເນາະ. ນີ້ຂ້ອຍໄວ້ຢູ່ພຸ້ນ ພໍ່ເຖົ້າເອົາໄວ້ແຕ່ລົດຢູ່ນີ້ກໍເອົາໄວ້. ພໍ່ເຖົ້າເຈົ້າເອົາລົດມາໄວ້ຢູ່ນີ້ເນາະ ບໍ່ວະ? ໄດ້ໃຫ້ປ້າ ຢູ່ນີ້. ຂ້ອຍໄວ້ຢູ່. ປອດໄພ ປອດໄພນີ້ແຫຼະ ລາວກໍຢາກເກັບໄວ້ດີໆນີ້ແຫຼະ. ເອົາມາມ້ຽນຢູ່ພີ້ຕິ. ແມ່ນ ຄິດວ່າຊິເກີດນີ້ແຫຼະ. ເພາະວ່າເຮືອນຜົວຍັງບໍ່ມີຮ້ານ ກໍເລີຍວ່າ ເຮືອນຜົວຢູ່ບ້ານອາໄລ ອາໄລນ້ອຍບໍ່? ອາໄລໃຫຍ່ ອາໄລໃຫຍ່ເນາະ ອາໄລນ້ອຍ. ອັນນີ້ອາໄລນ້ອຍ ພີ່ນ້ອງເນາະ. ໄປຢູ່ພຸ້ນເນາະ. ວ່າຊິໄດ້ເຮືອນເມື່ອໃດຈັ່ງຊິເອົາເມືອ ເປີດແດ່ປິດແດ່. ໂອ້ 50 60 70 ລ້ານລາວວ່າ ພີ່ນ້ອງ ພໍ່ຕູ້ລາວເວົ້າກີ້ນີ້ເນາະ. ປະມານນັ້ນແຫຼະ ປະມານນັ້ນ ເກືອບເປັນຮ້ອຍໆ. ມາສາວມາຕູດເລີຍ ແຕ່ສາວບໍ່ມີຮອດເງິນບາດນີ້ເນາະ ນ້ອງໄຊ. ບໍ່ມີຈັກກີບ ມີແຕ່ລູກບາດນີ້. ບັກຫຼ້າກໍໃຫ້ເປັນຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ໂອ້ ຜູ້ຊາຍເນາະ. ໂອ້ຍເນາະ ບໍ່ຄິດບໍ່ຝັນລາວກໍໄດ້ເນາະ ວ່າມັນຊິເກີດກັບລາວເນາະ. ໄປຊະພີ່ນ້ອງເອີຍເນາະ. ຈັ່ງໃດກໍເປັນກຳລັງໃຈໃຫ້ທາງນ້ອງສາວບ່າວບຸນຄົງ ແລະກະຄອບຄົວທາງພໍ່ຕູ້ເພິ່ນນຳ ພີ່ນ້ອງເອີຍເນາະ. ເລື່ອງກໍໃຜຊິຢາກໃຫ້ມັນເກີດເນາະ ພີ່ນ້ອງ ມັນຫາກເນາະ. ສູ້ ໆ ເມື່ອມັນເກີດແລ້ວ ເສຍໃຈນຳເດີ ເຮົາກໍຕ້ອງສູ້ໆຫັ້ນແຫຼະເນາະ. ສູ້ໆຫັ້ນແຫຼະ ເສຍໃຈນຳ. ຄົນບໍ່ເປັນຫຍັງກໍດີແລ້ວເນາະ. ເປັນກຳລັງໃຈໃຫ້ເນາະ. ເຄື່ອງບໍ່ຕາຍ ຄົນບໍ່ຕາຍຫາໃໝ່ໄດ້ ພີ່ນ້ອງເອີຍເນາະ. ສິ່ງຂອງເປັນຂອງນອກກາຍ ກໍຕາຍຫາ ຫາໃໝ່ກໍ ຈົນຊິຕາຍ ລົ້ມລຸກຄຸກຄານເນາະ ນ້ອງຊາຍເນາະ. ຊິໄດ້ ທັງ ເຮົາຫາໄດ້ບວດບໍ່ໄດ້ ຍ້ອນວ່າທີມງານມາ ຫາໝົດປີນີ້ກໍບໍ່ໄດ້ແລ້ວ. ເອົາ ຈັ່ງໃດກໍສູ້ໆເດີ ບ່າວບຸນຄົງເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ ພີ່ນ້ອງເອີຍເນາະ. ກໍບໍ່ຄິດວ່າມັນຊິເກີດກັບຄອບຄົວເຮົາເນາະ. ໂດຍ ໄປອັນນ່າ ເຊໂປນ ພາລຸງໄປໝໍ. ຈະໄປພຸ້ນເນາະ ເຈົ້າພາລຸງໄປ ພັດພໍດີແລ່ນເອກະສານ ພໍດີອັນນ່າ ກຳລັງເອົາເອກະສານນອນມາຍັງ ເພິ່ນໂທມາວ່າໄຟໄໝ້ເຮືອນຮ້ານນ້າສາວເຮົາ ມາໄວ ມາໄວ ເວົ້າ ເພິ່ນວ່າໄຟໄໝ້ເຮືອນເຮົາ ໄຟໄໝ້ເຮືອນເຮົາ. ໂອ້ ເຮົາກໍຕົກໃຈແລ້ວແຫຼະ ໄປ ກໍບອກອັນນ່າ ບ່າວຕຽງເພິ່ນ ໄຟໄໝ້ເຮືອນ ໄຟໄໝ້ເຮືອນ ເພິ່ນກໍແລ່ນຂັບລົດໄປເລີຍ ເຮົາກໍ ເອົາ ແລ່ນຢູ່ໂຮງໝໍ ເພິ່ນແນມເບິ່ງ ໃຜກໍແນມເບິ່ງຂ້ອຍ ແລ່ນນັ້ນກໍຈັບລົດຈັກແລ່ນໄປ. ວ່າໄຟໄໝ້ ໄຟໄໝ້. ໂດຍ ຈັກໄຟໄໝ້ເຮືອນໃດ ຈັກໄຟໄໝ້ເຮືອນຫຼັງໃດເນາະ. ໂດຍ ຄິດວ່າເຮືອນເຈົ້າຂອງເນາະ. ໂດຍ ຄິດວ່າເຮືອນໃຫຍ່ ຕົກໃຈ. ກໍເຫັນຄວັນກຸ້ມໆຢູ່ ໃກ້ເຮືອນສາວມອນນະ ກໍຄິດວ່າເຮືອນລາວ ບັດເບິ່ງ ເອົ້າ ເຮືອນນ້າສາວ ຂ້ອຍບອກແມ່ ເຮືອນນ້າສາວຜູ້ໃດກະ ໂອ້ ຂາສັ່ນໝົດ ແມ່ໂທຫາພໍ່ ຂາຈົນສັ່ນແລ້ວເນາະ. ໄຟໄໝ້ເຮືອນ ໄຟໄໝ້ເຮືອນ. ເບຍ ມີເບຍໝົດ ບໍ່ໄດ້ຈ່າຍ. ຮະ? ວ່າເບຍ ກໍຄືໄປດາວເພິ່ນມາກ່ອນບໍ່? ອັນພວກເບຍພວກຫຍັງນະ ໄປຮັບກ່ອນ. ໄປດາວຫວຽດມາກ່ອນເນາະ. ໄປຕິດໜີ້ເພິ່ນ ຕິດໜີ້ 10 ປາຍລ້ານ. ເປັນໜີ້ເລີຍບາດນີ້ເນາະ. ເປັນໜີ້ອີກ ເປັນໜີ້ທັງເບິດ ເບິດ ລາວນະໄປຮັບເພິ່ນ ຂອງເພິ່ນມາກ່ອນໄດ໋ພີ່ນ້ອງເອີຍເນາະ. ໄປຮັບຂອງເພິ່ນມາກ່ອນ ແລ້ວຈັ່ງຂາຍເບິດ ແລ້ວຈັ່ງຜ່ອນເພິ່ນຕາມຫຼັງ. ອັນນີ້ເປັນໜີ້ເພິ່ນຊ້ຳບາດນີ້ເນາະ. ໂອ້ຍເນາະ ເອົາ ຈັ່ງໃດກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ ເປັນກຳລັງໃຈໃຫ້ບ່າວບຸນຄົງ. ຂຶ້ນເຮືອນໃໝ່ພັດເປັນແນວນີ້ອີກ ຂຶ້ນເຮືອນໃໝ່ພັດເປັນແນວນີ້ເນາະ. ໂດຍ ຢູ່ເຢັນເປັນສຸກ ຄິດວ່າຊິຢູ່ມີແຮງ ຢູ່ ໂດຍ ມີຄວາມສຸກ. ເຮົາກໍ ບ່າວຕຽງເພິ່ນພາໄປ ເຮົາກໍມ່ວນຊື່ນແລ້ວມື້ວານນີ້. ໂດຍ ແບກໄມ້ແບກຫຍັງ ເພິ່ນໂທ ເພິ່ນ ໄປຊ່ອຍເພິ່ນເນາະ ໄປຊ່ອຍອັນຄົນທີ່ວ່າເພິ່ນຂາດເຂີນ ພີ່ນ້ອງ. ໂດຍ ມື້ວານນີ້ກໍໄດ້ ເຮົາວ່າໄດ້ທຸກ ໄປແບກໄມ້ແບກຫຍັງຊ່ອຍເພິ່ນເນາະ. ພັດເມືອພັດລຸງອີກ ໂອ້ຍ ຂ້ອຍຫາຍໃຈແບບວ່າມັນຜືດອີ່ຫຼີ. ແລ້ວເຮົາວ່າໄປໂຮງໝໍໄປ ພໍດີລົດບ່າວຕຽງຢູ່ ເຮົາກໍພາໄປ ເຮົາເອົາລົດຈັກໄປ. ພົບຢູ່ໂຮງໝໍຫັ້ນ ແລ່ນເອກະສານມາຫຍັງໄດ້ ແບບວ່າຂ້ອຍຊິເມືອຢູ່ແລ້ວ ແບບມັນບໍ່ຮອດ 3 ມື້ ເຮົາກະປະເຮືອນບໍ່ໄດ້ຫັ້ນນະ ເອົາລົດຈັກໄປ ຊິແລ່ນເອກະສານບໍ່ທັນແລ້ວ ເພິ່ນໂທມາວ່າໄຟໄໝ້ ໄຟໄໝ້. ໄປກະ ບໍ່ຈັກແນວຊິເຮັດເລີຍບາດນີ້ເນາະ ເສຍໃຈ. ທາງເມຍກະລຸງບໍ່ສະບາຍ ທາງເຮົາພັດເອີ້ນໄຟໄໝ້ອີກ. ເປັນຫຍັງເປັນເນາະ. ໂດຍ ສອງທາງເລີຍ. ໂດຍ ຄິດບໍ່ອອກເລີຍວ່າ ຈັກຊິໄປທາງໃດ. ເນາະ. ພີ່ນ້ອງເອີຍເນາະ ມາອັນເປັນກຳລັງໃຈໃຫ້ທາງນ້ອງຊາຍເພິ່ນເດີ ພີ່ນ້ອງເດີເນາະ. ທາງນ້າສາວລາວ ບ່າວບຸນຄົງ ທາງຄອບຄົວເພິ່ນນີ້ແຫຼະເນາະ. ໂດຍ ເຮົາກະເນາະ ເປັນອີກໜຶ່ງກຳລັງໃຈໃຫ້ທາງນ້ອງຊາຍນີ້ແຫຼະ ພີ່ນ້ອງເອີຍເນາະ ທາງນ້າສາວລາວ ພີ່ນ້ອງ. ກົດໄລກົດແຊ ກົດເປັນກຳລັງໃຈ. ໂດຍ ເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເດີເນາະ. ເອົາ ຈັ່ງໃດກໍສູ້ໆເດີສາວເດີ. ໂດຍ ໂດຍເນາະ. ພີ່ນ້ອງເອີຍເນາະ ລ້ຽງລູກເນາະ ລ້ຽງລູກນ້ອຍ. ທາງຜົວໄປໃສຊະ ຜົວ? ຜົວເຮັດວຽກຫຍັງ? ເຮັດວຽກຢູ່ໂຮງງານມາຕົ້ນຫັ້ນ. ຈ້າງວຽກ. ຈ້າງວຽກ. ປູກເຮືອນຢູ່ບ້ານອາລາໃຫຍ່. ເກັບອອມລອມລິບເນາະ ເພິ່ນຢາກໄດ້ເຮືອນຢູ່ດອກເນາະ. ລູກກໍຍັງນ້ອຍຊ້ຳບາດນີ້ເນາະ. ສອງຄົນລູກ ຄົນໜຶ່ງຜູ້ຢູ່ນຳ. ໄປຊະພີ່ນ້ອງເອີຍເນາະ ຂໍໂຕແຫຼະບາດນີ້ເນາະ. ຈັ່ງໃດກໍສູ້ໆເນາະ. ຂອງທີ່ບໍ່ຕາຍ ຂອງທີ່ມັນສູນຫາຍໄປກໍຫາເອົາໃໝ່ພີ່ນ້ອງເນາະ. ຄັນວ່າຊີວິດເຮົາຍັງຢູ່ ສູ້ໃຫ້ມັນພຸ້ນແຫຼະ ສຸດຂີດໄປເລີຍເນາະ. ຕອນນີ້ເຮົາກໍເນາະ ຂໍກຳລັງໃຈເນາະ ບ່າວບຸນຄົງເນາະ. ໂດຍ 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 ເອົາ ຢູ່ດີມີແຮງເດີ. ເອົາ ຂອບມົກຂອບໃຈຄືກັນເນາະ ສູ້ໆເດີ. ໄປນ້ອງຊາຍ ໄປພີ່ນ້ອງເອີຍເນາະ. ຝາກພໍ່ແມ່ພີ່ນ້ອງມາເປັນກຳລັງໃຈເດີພີ່ນ້ອງເດີເນາະ FC ເບິດສູ່ຜູ້ທຸກຄົນເນາະ. ມັນເກີດມາແລ້ວ ເຮົາກໍຕ້ອງສູ້ຕໍ່ໄປເນາະພີ່ນ້ອງເນາະ. ໄປ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຜູ້ທຸກຄົນເດີ.